ສະບາຍດີທ່ານຜູ້ຊົມ ມື້ນີ້ກໍອອກກຳລັງກາຍພີ່ນ້ອງ ອອກກຳລັງກາຍເພື່ອສຸຂະພາບແຕ່ເຊົ້າໆ ກໍເລີຍມາຟິດເນັດ ແບບຊື້ມາຟິດເນັດເອງພີ່ນ້ອງນະ ອອກກຳລັງກາຍເພື່ອສຸຂະພາບໃນຕອນເຊົ້າ. ເອົາ ໄປເບິ່ງນຳກັນເລີຍເດີ. ຟິດເອົາກ້າມທ້ອງພີ່ນ້ອງເອີຍ ຈັກຊິໄດ້ຫຼືບໍ່ນີ້ ຊິໃຫ້ມັນລົງເອົາປະມານຍັງເຫຼືອ 80 ໂລ. ເອົາ ຫຼັງຈາກອອກກຳລັງກາຍແລ້ວກໍມາເຮັດນຳຕົ້ນໄມ້ ບາດນີ້ພີ່ນ້ອງ ມາຊົມເບິ່ງຕົ້ນໝາກເຂືອຂອງຂ້ອຍເດີ ກຳລັງຈໍ້ດອກພີ່ນ້ອງ ກໍພໍໄດ້ເກັບກິນຢູ່ໄດ໋ ໝາກເຂືອນີ້ກໍໄດ້. ປູກໃສ່ຕຸກນ້ຳພີ່ນ້ອງ. ຫຼັງຈາກນັ້ນກໍມາເບິ່ງຜັກກະຫຼ່ຳ ແລ້ວກໍຜັກສະຫຼັດພີ່ນ້ອງ ປູກແບບໄຮໂດ ໃສ່ກ່ອງໂຟມເນາະ ກໍງາມຢູ່ໄດ໋. ຜັກກະຫຼ່ຳກໍກຳລັງເລີ່ມແລ້ວພີ່ນ້ອງ ກຳລັງເລີ່ມໃຫຍ່ຂຽວກະຈີລະນະ. ຍັງຈັດບໍ່ເປັນລະບົບລະບຽບປານໃດພີ່ນ້ອງເອີຍ ມືໃໝ່ ອັນນີ້ກໍໄດ້ຮຽນທົດລອງເນາະ ຄັນຊິວ່າ ແລ້ວກໍເປັນສວນທົດລອງ ປູກໄຮໂດກໍໄດ້ຜົນຢູ່ພີ່ນ້ອງ. ນີ້ຜັກສະຫຼັດ ຕື່ນເຊົ້າມາມືໃໝ່ກໍສັດຂຽວຂຶ້ນ ໂອ້ຍ ກຳລັງກອບພີ່ນ້ອງເອີຍ. ຄາດວ່າວັນທິດນີ້ຊິຫຍ້ຳກິນຈັກບາດເບິ່ງດູ ສີມືປູກເອງລ້ວນໆນະ. ກໍໄດ້ມາແຍງຜັກແຕ່ລະເຊົ້າພີ່ນ້ອງເອີຍ ອອກກຳລັງກາຍແລ້ວກໍມາແຍງຜັກພ້ອມ ເບິ່ງມັນງາມບໍ່ງາມ ກໍເຮົາກໍເຕີມປຸ໋ຍ ເຕີມນ້ຳປຸ໋ຍຊີວະພາບໃຫ້ມັນນະພີ່ນ້ອງເນາະ. ຊີວິດປະຈຳວັນແບບນີ້ແຫຼະ. ນີ້ຜັກກະຫຼ່ຳກໍກຳລັງຂຽວງາມພີ່ນ້ອງເອີຍ. ຢ້ານແຕ່ເບິດໜາວກ່ອນ ແລ້ວມັນຊິບໍ່ເປັນຫົວແຫຼະພີ່ນ້ອງເອີຍ. ກໍເບິ່ງໄປນຳກັນເນາະ ລຸ້ນໄປນຳກັນວ່າມັນຊິເປັນແນວໃດເນາະ. ມາທາງນີ້ກໍແມ່ນຜັກບົ່ວພີ່ນ້ອງ ປູກໃສ່ດິນ ລອງປູກໃສ່ດິນ ແລ້ວກໍມາໂຊນນີ້ກໍແມ່ນຜັກສະຫຼັດຄືເກົ່າພີ່ນ້ອງ. ກິນເບິດຊຸດນີ້ແລ້ວກໍຊິເອົາຜັກກາດຕີນໝອກຕີນໝີລົງແລ້ວບາດນີ້ ທົດລອງຜັກອື່ນນຳພີ່ນ້ອງເອີຍ. ຜັກສະຫຼັດຖືວ່າສຳເລັດລະ ຖືວ່າງາມດີ. ລອງຜັກອື່ນອີກນະ ມີແຕງທັນຕະລຸດອີກ ກຳລັງຢອດໃນພີ່ນ້ອງເອີຍ ກຳລັງກາເບ້ຍ. ດຽວບັດປູກແລ້ວຈຶ່ງຊິໃຫ້ທ່ານຜູ້ຊົມເບິ່ງເດີ. ອັນນີ້ແມ່ນປູກຜັກໄຮໂດ ຂ້າພະເຈົ້າວ່າງ່າຍກວ່າປູກໃສ່ຂີ້ດິນ ເພາະວ່າເຮົາບໍ່ໄດ້ຂຸດດິນເນາະ. ເອົາ ສ່ຳນີ້ກ່ອນເດີ.